ສະບາຍດີ, ຂ້າພະເຈົ້າ ບົວວັນ ໄຊຍະຄາມ. ມື້ນີ້ຈະມາແບ່ງປັນປະສົບການດີໆກັບພີ່ນ້ອງຊາວປາກເຊ. ສຳລັບຜູ້ໃດ ຫຼື ຄົນໃດຕ້ອງການຢາກຈະມີທຸລະກິດເປັນຂອງຕົວເອງ ຫຼື ຕ້ອງການຢາກຈະຮູ້ວ່າເຮົາເນີ້ຍສາມາດເລີ່ມຕົ້ນທຸລະກິດນີ້ໄດ້ບໍ່? ເຮົາຕ້ອງການທີ່ຈະປະສົບຜົນສຳເລັດບໍ່? ສະນັ້ນມີຄຳຕອບວັນທີ 1 ເດືອນ 9 ເນາະ, ຂ້າພະເຈົ້າຈະໄປເຈີກັບທຸກທ່ານຢູ່ທີ່ໂຮງແຮມຈຳປາສັກແກຣນ. ມີຫຼາຍຄົນເໝືອນກັນທີ່ຕ້ອງການຢາກປະສົບຜົນສຳເລັດ, ແຕ່ເຮົາພໍຈະຮູ້ບໍ່ວ່າຄົນສຳເລັດ ແລະ ຄົນລົ້ມເຫຼວເນີ້ຍຕ່າງກັນທີ່ບ່ອນໃດ? ແນ່ນອນເນາະ, ຕ່າງກັນຢູ່ທີ່ຄວາມຄິດ. ແລ້ວຄຳຖາມມື້ນີ້ ເຮົາຕ້ອງການຢາກປະສົບຜົນສຳເລັດແມ່ນບໍ່? ເຮົາຈະປ່ຽນວິທີຄິດຂອງເຮົາແນວໃດ? ເຊິ່ງຈຸດນັ້ນເຂົາເອີ້ນວ່າ mindset. Mindset ຄືຫຍັງ? Mindset ຄືວິທີຄິດ ເຊິ່ງມັນສອດຄ່ອງກັບວິທີການ ແລະ ພຶດຕິກຳຂອງເຮົາ. ເຮົາຈະປ່ຽນ mindset ຂອງເຮົາໄດ້ແນວໃດ? ຈະປ່ຽນວິທີຄິດໄດ້ແນວໃດ? ທ່ານຈະໄດ້ຄຳຕອບມື້ນັ້ນ, ສີ່ແນວຄິດພິຊິດຝັນ ຢູ່ທີ່ໂຮງແຮມຈຳປາສັກແກຣນ. ຫ້າມພາດເນາະ, ວັນທີ 1 ເດືອນ 9 ແລ້ວເຈີກັນຢູ່ທີ່ໂຮງແຮມຈຳປາສັກແກຣນ. ເຊິ່ງທຸລະກິດເຄືອຂ່າຍເນາະ ຈຶ່ງຄັງເຊັນເນີ້ຍ ສາມາດເຮັດໃຫ້ຂ້າພະເຈົ້າເນີ້ຍ ມີຝັນທີ່ເປັນຈິງ. ຖ້າມື້ນີ້ທ່ານເອງຕ້ອງການຢາກຈະມີອິດສະຫຼະພາບໂດຍແທ້ຈິງ, ໃຫ້ທ່ານເອົາເວລາ ແລະ ແຮງຂອງທ່ານເນີ້ຍໄປສ້າງຊັບສິນ. ມື້ໜຶ່ງຫາກຊັບສິນທ່ານເຕີບໂຕແລ້ວ, ທ່ານຈະເຈີຄຳວ່າອິດສະຫຼະພາບເໝືອນກັບຂ້າພະເຈົ້າເນາະ. ສະນັ້ນຝາກໄວ້ກັບທຸກຄົນເນາະ, ໂອກາດດີຄົນໂຊກດີເທົ່ານັ້ນຈຶ່ງຈະເຫັນ, ແຕ່ຖ້າເປັນຄົນໂຊກຮ້າຍເຖິງຈະເຫັນກໍເມີນເສີຍ. ຂໍໃຫ້ທຸກຄົນເປັນຄົນໂຊກດີກໍແລ້ວກັນເນາະ, ແລ້ວເຈີກັນໃນໂອກາດໜ້າ.